ມາໆ ມື້ນີ້ຊິພາມາເຮັດແກງເຫັດເຜາະແຊບໆ ພີ່ນ້ອງ. ກ່ອນອື່ນເຮົາກໍໃສ່ຂ່າ ໃສ່ຫົວສີໄຄ ຫຼັງຈາກນັ້ນເຮົາກໍມາແກະຖົງເນາະ ຖົງເຫັດເຜາະທີ່ແມ່ເຮົາສົ່ງມາໃຫ້. ອັນນີ້ເພິ່ນລ້າງແລ້ວ ເພິ່ນໜຶ້ງແລ້ວເດີ. ເຮົາບໍ່ຈຳເປັນຕ້ອງໄປລ້າງໃໝ່ ເພາະວ່າລ້າງອອກຫຼາຍນ້ຳມັນຈະເສຍນ້ຳນົວມັນເນາະ. ນີ້ເບິ່ງ ລູກເຫັດມີແຕ່ເປັນຕາແຊບ. ຫຼັງຈາກນັ້ນກະເທລົງໃສ່ໝໍ້ເດີ ບໍ່ຈຳເປັນຕ້ອງຖ້າໝໍ້ຟົດ ເພາະວ່າເຫັດມັນສຸກມາແລ້ວ. ຫຼັງຈາກນັ້ນເຮົາກະມາເລັດໃບຫອບແຫບ ໃສ່ໃບໂຕນີ້ແທນໃບບັກຂາມໄດ້ເດີ ມັນເຮັດໃຫ້ສົ້ມ. ໃສ່ໃບອັນນີ້ມັນຈະແຊບກວ່າໃບບັກຂາມໃນຄວາມຮູ້ສຶກເຮົານະ. ອັນນີ້ເຮົາກະເຄີຍກິນຄັ້ງທີສອງແລ້ວ. ແຕ່ກ່ອນເຮົາກິນນຳຍ່າ ຍ່າເຮົາຝາກມາໃຫ້ເນາະ ເຮົາກໍບໍ່ຮູ້ວ່າມັນໃບຫຍັງ ຍ່າເຮົາວ່າໃສ່ແຊບ ເຮົາກໍໄດ້ລອງໃສ່. ໃສ່ໃບຫອບແຫບກໍຕັ້ງວ່າແຊບກວ່າໃບບັກຂາມອີ່ຫຼີເດ້ ມັນແຊບແບບນົວໆ ມັນຈະບໍ່ສົ້ມຈີດຄືໃບບັກຂາມ. ຫຼັງຈາກໝໍ້ຟົດ ເຮົາກໍໃບຫອບແຫບໃສ່ໝໍ້ ແລ້ວກໍມາຕຽມຊອຍຜັກ. ຜັກນີ້ມື້ນີ້ເຮົາໄລ່ແຕ່ຜັກຫອມປ້ອມ ເພາະວ່າຫອມບົ່ວຂອງແມ່ຄ້າເພິ່ນເບິດ. ຊອຍແລ້ວເຮົາກໍເອົາມາໃສ່ຖ້ວຍ ເພື່ອວ່າເຮົາຊິເຮັດແຈ່ວ. ໃສ່ບັກພິກ ໃສ່ແປ້ງນົວ ບັກພິກໃສ່ຕາມມັກເດີ ມັກເຜັດກໍໃສ່ຫຼາຍ. ບັກພິກນີ້ໃສ່ຊະນິດໃດກໍໄດ້ເດີ ຊິໃສ່ເປັນບັກພິກດິບມາຕຳຫັ້ນນະ ບັກພິກຈີ່ມາຕຳກໍໄດ້. ຫຼັງຈາກນັ້ນເຮົາກໍໃສ່ປາແດກ ນີ້ກໍມາປຸງລົດຊາດໃນໝໍ້ ໃສ່ເກືອ ໃສ່ແປ້ງນົວ ຄົນໃຫ້ທົ່ວ. ຫຼັງຈາກນັ້ນກໍມາຕຽມຂ່າເພື່ອຊິຕຳໄປໃສ່ແຈ່ວເນາະ. ອັນນີ້ເຮົາກໍຕຳໃຫ້ມັນແດກໆນະ ແດກໃນສາຍຕາເຮົານີ້ແຫຼະ ເຮົາມັກແດກສ່ຳໃດກໍຕຳໃຫ້ແດກສ່ຳນັ້ນ. ຄືຂ້ອຍນີ້ກະແຫຼກສ່ຳໜຶ່ງ ບໍ່ໄດ້ແຫຼກລະອຽດຂະໜາດນັ້ນເນາະ ແຫຼກພໍຫຍາບໆ ເພາະວ່າເຮົາເຮັດກິນເອງ ພິຖີພິຖັນຫຼາຍກະບໍ່ຄັກປານໃດ. ຫຼັງຈາກນັ້ນກໍເອົາມາໃສ່ຖ້ວຍຕຳແລ້ວນະ ໃສ່ຖ້ວຍແຈ່ວເຮົາຫັ້ນແຫຼະ ທີ່ເຮົາຊິເຮັດແຈ່ວ. ຄັນຜູ້ໃດຢາກຈີ່ກ່ອນກໍຈີ່ເດີ ມັນຈັ່ງໄດ້ລົດຊາດຫອມ ແຕ່ວ່າເຮົາບໍ່ມີບ່ອນໃຫ້ຈີ່. ຫຼັງຈາກນັ້ນກໍມາຄົນໝໍ້ໃຫ້ມັນທົ່ວທີ່ເຮົາປຸງໄປ ເພື່ອຊິຊີມລົດຊາດ. ທຳອິດເຮົາກໍວ່າເຮົາຊິເຮັດຕົ້ມຫັ້ນແຫຼະ ຊີມໄປຊີມມາເລີຍເປັນແກງຊ້ຳ ພີ່ນ້ອງເອີຍ. ຕຳບັກພິກໃສ່ ໃສ່ໃບຂະແຍງ ໃສ່ຜັກ ອັນນີ້ ໃສ່ຜັກຂະແຍງ ໃສ່ປາແດກ ຄິດບໍ່ອອກ ແຊບໆ ໄດ໋ຫັ້ນ. ເປັນຄັ້ງແລກຂອງປີທີ່ໄດ້ກິນ ອອນຊອນແຮງນຳເຫັດ ຢາກລົງມາເກັບຊ້ຳ ແຊບຫຼາຍ ຍົກມືໃຫ້ເລີຍ. ຄັນບໍ່ມີແມ່ກໍເລີຍຊິບໍ່ໄດ້ກິນເຫັດເຜາະ ຊື້ເພິ່ນກໍແພງຫຼາຍຢູ່ນີ້ພີ່ນ້ອງ. ຖາມວ່າມີບໍ່ຢູ່ນີ້ ມີ ແລ້ວມັນກໍຢູ່ໄກ ແຕ່ລະມັນກໍແພງແຮງພ້ອມ ບໍ່ແມ່ນແຕ່ວ່າໄກສ່ຳນັ້ນ ໂຄດແພງ ເຄິ່ງໂລນະ 300 ກວ່າບາດ 400 ກວ່າບາດອະ. ບາງຄົນ ຄວາມວ່ານາງແຊບ ໂສດສອງ ໂສດສາມນີ້.